ຊຸມເຈົ້າວ່າຈັກ 100 ແມັດ. ອັນນັ້ນຫຼັກແດນ ເຮັດເລີຍ ຈັກວ່າມາພັງເອົາຂອງກັນພຸ້ນ ໃຫ້ຖອນເພິ່ນກໍບໍ່ຖອນ ອີເຮັດໄດ້ອັນນີ້ນັ້ນ ເພິ່ນວ່າເພິ່ນໄດ້ພັງແລ້ວ. ເອົາ ຄລິບນີ້ແອດມິນຊິເອົາເລື່ອງລາວຂອງການໂລບເອົາດິນດອນຕອນຫຍ້າ ໂດຍສະເພາະດິນຫົວໄຮ່ປາຍນາ ມາເປັນອຸທາຫອນສອນໃຈໃຫ້ເຮົາລະມັດລະວັງກັນ ໂດຍສະເພາະເຮົາມີດິນຢູ່ປ່າຢູ່ດົງ ເຮົາບໍ່ມີເວລາໄປໃກ້ ໄປເບິ່ງ ໄປແຍງ ໄປດູແລ. ໄປເບິ່ງຄລິບກັນເລີຍທຸກຄົນ. ອັນນີ້ກໍຊິມາເວົ້າເລື່ອງຫຼັກແດນເນາະ ອັນນີ້ນະຫຼັກແດນນີ້ເນາະ ຫຼັກແດນ ແດນເພິ່ນນະຊິຂ້າງທາງນີ້ ດິນເພິ່ນນະຂ້າງທາງນີ້ ດິນຂ້ອຍນະຊິຂ້າງທາງນີ້ ດິນຂ້ອຍນະຂ້າງທາງນີ້. ຜູ້ ເບິ່ງຫຼັກໂຮພຸ້ນເດ້ ຫຼັກໂຮ ຫຼັກແດນເດີ ໃຫ້ເບິ່ງຫຼັກໂຮເດີ ວ່າມັນຊ່ຳໃດ ຄູນໃດ ຊິວ່າຊຸມເຈົ້າວ່າຈັກ 100 ແມັດ. ອັນນັ້ນຫຼັກແດນ ພັງແລ້ວຍາວສຸດເດ້ອັນນີ້ນະ ຫຼັກແດນ ຫຼັກແດນມັນກະອັນນ້ອຍຢູ່ບໍ່? ບໍ່ໄດ້ ເພັງໜ້າຜາກພຸ້ນໃດ໋. ໂອ້ຍ ເຮັດເລີຍ ຈັກວ່າມາພັງເອົາຂອງກັນພຸ້ນ ໃຫ້ຖອນເພິ່ນກໍບໍ່ຖອນ ອີເຮັດໄດ້ອັນນີ້ນັ້ນ ເພິ່ນວ່າເພິ່ນໄດ້ພັງແລ້ວ ເອົາແລ້ວບາດນີ້. ໂລບເອົາກໍໂລບຫຼາຍໂພດເນາະທຸກຄົນເນາະ ບັກໄກໆໜຶ່ງ ທັງໆທີ່ຫຼັກແດນມັນກໍບັກສູງໆ ບັກໃຫຍ່ໆໜຶ່ງ ກໍຍັງຫຍັບເອົາດິນຂອງລາວບັກຫຼາຍໆ ເປັນຕາອີ່ຕົນແມ່ໃຫຍ່ແລ້ວເນາະທຸກຄົນເນາະ. ແອດມິນເຊື່ອວ່າເລື່ອງລາວ ແລະ ເຫດການແບບນີ້ອາດຈະເກີດຂຶ້ນກັບຫຼາຍຄອບຄົວ ຫຼາຍໝູ່ບ້ານທີ່ມີພຶດຕິກຳແບບນີ້ ໄປຫຍັບເອົາດິນໝູ່ ຫຍັບເນັກຫຍັບໜ້ອຍ ບາງຄົນນີ້ໄດ້ໜ້ອຍໜຶ່ງກໍເອົາແຕ່ໃດ ໄດ້ຫຍັບປີລະເນັກປີລະໜ້ອຍ ປີລະຄາຂໍ້ມືນີ້ກໍຍັງເຮັດເນາະທຸກຄົນເນາະ. ມັນຊິໄດ້ພໍສ່ຳໃດ ແຕ່ວ່າເລື່ອງລາວຂອງແມ່ໃຫຍ່ນີ້ ລາວໂດນຫຼາຍເລີຍ ເລື່ອງລາວຂອງແມ່ໃຫຍ່ ເປັນຕາອີ່ຕົນລາວ. ຢ່າງໃດກໍຢ່າ ທຸກຢ່າງມັນກໍມີຂັ້ນຕອນຂອງການໄກ່ເກ່ຍເນາະ ຂຶ້ນຫ້ອງການບ້ານ ຫ້ອງການບ້ານບໍ່ແລ້ວ ຫຼືວ່າເຄຍບໍ່ໄດ້ ກໍຂຶ້ນເມືອງຂຶ້ນແຂວງໄປຕາມລຳດັບຂັ້ນຕອນຕໍ່ໄປ. ເປັນກຳລັງໃຈໃຫ້ເດີແມ່ໃຫຍ່ເດີ.